ມາແລ້ວ ມາແລ້ວ ອັນນີ້ແມ່ນຄລິບສອນລົງອີຊາຍເນາະ. ຂັ້ນຕອນເບິ່ງຕາມໃນຄລິບເດີ. ໄປຄັດລອກລິງກ່ອນເນາະ ຂັ້ນຕອນແລກ ເອົາໄປວາງໃນອັນນີ້ເນາະ. ກົດຮູບບວກເນາະ. ເລື່ອນລົງມາ ເລື່ອນລົງມາເນາະ. ເຫັນສາມອັນ ກົດອັນແລກກ່ອນເນາະ ໂຫຼດອັນແລກມາກ່ອນ. ອັນນີ້ໃຫ້ເຂົ້າໄປຕັ້ງຄ່າເນາະ ໄປອະນຸຍາດມັນກ່ອນ. ຮອດຂັ້ນຕອນນີ້ ຂອງໃຜໃສ່ລະຫັດ ແລະ ໃຫ້ໃສ່ລະຫັດລັອກໜ້າຈໍຕົວເອງ. ແລ້ວເນາະ ຕໍ່ມາອອກປັດ ມາໂຫຼດອັນທີສອງເນາະ. ແລ້ວກະເລື່ອນລົງມາ ເລື່ອນລົງມາ ແຖວນີ້ເນາະ ໃຫ້ທຸກຄົນໂຫຼດໄປເລີຍເນາະ ໂຫຼດໂຕທີ່ມັນຂຽນອັນນີ້ນະ ສີຂາວນີ້ ສີຂາວ ໂຕທີ່ຮູບເປັນແບບນີ້ເທົ່ານັ້ນເນາະ. ຈົນກວ່າມັນຊິເປັນສີຟ້າເນາະ. ຄັນເປັນສີຟ້າແລ້ວ ໃຫ້ກົດລົບອັນໂຕສີຂາວອອກ. ຖ້າມັນຍັງເປັນສີຂາວຢູ່ ແລ້ວໃຫ້ລົບຖິ້ມ ແລະ ໂຫຼດໂຕໃໝ່ເລີຍ. ນີ້ເນາະ ມັນຂຶ້ນເປັນສີຟ້າແລ້ວເນາະ. ໃຫ້ທຸກຄົນສັງເກດເບິ່ງນີ້ເນາະ ຊື່ມັນ ໂຕທີ່ມັນໂຫຼດໄດ້ນະ ໃຫ້ສັງເກດຊື່ມັນ. ຕໍ່ໄປເຮົາຊິໄດ້ເອົາຊື່ມັນໄປອະນຸຍາດກ່ອນເນາະ. ມາຮອດຂັ້ນຕອນອະນຸຍາດເລີຍເນາະ ໃຫ້ກົດອະນຸຍາດ. ບາງໂທລະສັບໃຫ້ດັບເຄື່ອງເປີດໃໝ່ເນາະ ກົດແລ້ວມັນຊິໃຫ້ດັບເຄື່ອງເປີດໃໝ່ ໃຫ້ກົດດັບເຄື່ອງເປີດໃໝ່ເລີຍ. ຫຼັງຈາກເຮົາຣີສະຕາດເຄື່ອງເນາະ ໃຫ້ເຂົ້າແອັບເລີຍ. ອະນຸຍາດໄປເນາະ. ບ່ອນນີ້ໂຕທີ່ເຮົາບອກໃຫ້ຈື່ຊື່ໄວ້ຫັ້ນນະ ໃຫ້ກົດອິມພອດເນາະ. ຍ້ອນກັບ ກົດຍ້ອນກັບ ຍ້ອນກັບ ເຂົ້າທີ່ໄອຄລາວເນາະ ກົດທີ່ດາວໂຫຼດເນາະ ກົດໄຟລ໌ບາດໜຶ່ງ ກົດໄຟລ໌ ແລ້ວກໍກົດອັນແລກເນາະ. ກົດເຂົ້າໄປອັນທີສອງ ບ່ອນນີ້ເນາະ ທີ່ບອກໃຫ້ຈຳຊື່ທັງກອງໄວ້ ແລະ ຊອກຫາໂຕທີ່ຊື່ມັນຄືໂຕທັງກອງເນາະ. ນີ້ຂອງຂ້ອຍມັນຊື່ຄືແບບນີ້ເນາະ. ກົດອັນແລກ. ຂອງໃຜຊື່ທີ່ໂຫຼດມັນເປັນສີຟ້ານະ ຂອງໃຜຊື່ຄືແບບໃດແຫຼະ ໂຫຼດກົດເຂົ້າໂຕນັ້ນ. ຄລິບໜ້າເດີ ສອນລົງມອດ. ບາຍບາຍ.